ເຈົ້າເຮັດຫຍັງມື້ນີ້ນະ? ບໍ່ທັນໄດ້ເຮັດຫຍັງ. ອໍ ເອົາ ເຈົ້າບອກວ່າໃຫ້ຂ້ອຍອາບນ້ຳຖ້າ ບໍ່ແມ່ນບໍ່ຊະ? ເອົາເລີຍ ເອົາ ຕື່ນມາກໍຕ້ອງອາບນ້ຳອາບໃນເດ້ ຂ້ອຍເວົ້ານະ. ແນ່ຫັ້ນ ແຕ່ເຈົ້າບອກວ່າໃຫ້ຂ້ອຍອາບນ້ຳຖ້າ. ເອົາແລ້ວ ບ່າວວຽງ ໃຫ້ບ່າວວຽງ ເວົ້າງ່າຍໆວ່າ ອັນຕະລາຍແທ້ເອີຍ. ຕື່ນມານະໃຫ້ອາບນ້ຳອາບໃນ ຂ້ອຍວ່າ ຢ້ານວ່າຈັກໜ່ອຍມີຄົນໄປຫາ. ຜູ້ສາວອາບນ້ຳຖ້າໄດ້ບ່າວວຽງ. ບໍ່ເນາະ ໂອເຄນະ ໄດ້ຟັງໂທມາບັດບໍ່ຢາກເວົ້າເຫິງອັນນີ້. ເອົາ ອີຫຍັງອີກວະນີ້ຫະ? ເອົາ ຖາມເບິ່ງວ່າເຮັດຫຍັງມື້ນີ້ ຍັງບໍ່ໄດ້ເຮັດຫຍັງບໍ່? ອາບນ້ຳແລ້ວ. ອາບນ້ຳຮຽບຮ້ອຍແລ້ວ ຊິໄປທາງໃດບາດນີ້? ມີແຕ່ຊິໜຶ້ງເຂົ້າຫັ້ນແຫຼະ. ອາບນ້ຳຖ້າບ່າວວຽງໄປຫາ. ກະທັກທາຍສະບາຍດີ ສະບາຍດີເນາະພີ່ນ້ອງ FC ອັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຫຼັງຈາກຫ່າງຫາຍ ຫຼືວ່າບໍ່ໄດ້ມາທາງບ້ານທາງເຮືອນຂອງຄຳຫຼ້າພີ່ນ້ອງເນາະ ແມ່ໆ FC ຢູ່ທາງຝັ່ງໄທ ຫຼືວ່າຝັ່ງລາວ ຢູ່ທາງຕ່າງປະເທດ ທີ່ເພິ່ນຄອຍເບິ່ງຄອຍຊົມຄລິບເຮົາພີ່ນ້ອງເນາະ. ໂດຍ. ແຕ່ວ່າເຮົາບໍ່ໄດ້ມາທາງນີ້ສີ່ມື້ເນາະ ຕູ້ຊິດເນາະ. ໂດຍ. ປະມານສີ່ມື້ພີ່ນ້ອງເອີຍ. ແລ້ວກໍມື້ນີ້ກໍໄດ້ກັບເຂົ້າມາອັບເດດໃຫ້ພີ່ນ້ອງເບິ່ງຊົມອີກເທື່ອໜຶ່ງພີ່ນ້ອງເອີຍເນາະ. ທາງບ້ານທາງເຮືອນຂອງຄຳຫຼ້າ ມີແຕ່ວ່າເປັນກຳລັງໃຈໃຫ້ແດ່ເດີພີ່ນ້ອງ FC ຫຼືວ່າຜູ້ເຂົ້າມາໃໝ່ ຜູ້ເຂົ້າມາແລ້ວກໍຢ່າລືມກົດໄລກົດແຊ ໄດ້ເບິ່ງຄລິບ ໄດ້ເບິ່ງໂຄສະນາໃຫ້ບ່າວວຽງນຳພີ່ນ້ອງເອີຍ. ເພາະວ່າຊ່ວງນີ້ກະ FC ຄ່ອນຂ້າງຂາດຫາຍໄປຫຼາຍພີ່ນ້ອງເອີຍ ເພາະວ່າທາງບ່າວວຽງເອງກະຍອດວິວເລີ່ມຖອດຖອຍລົງ ຄືເວົ້າຫັ້ນແຫຼະ. ຄັນຊິໄປຫາເຂດໃໝ່ກະຄ່ອນຂ້າງລຳບາກແຮງໃນຕອນນີ້ນະ ຄ່ອນຂ້າງລຳບາກ ແບບວ່າມັນໄປໃສມາໃສຍາກພີ່ນ້ອງເອີຍເນາະ. ຊ່ວງນີ້ກະເຮົາເອົາເປັນຈຸດກ່ອນພີ່ນ້ອງເນາະ ມີແຕ່ວ່າພະຍາຍາມຖ່າຍຄລິບຄຳຫຼ້າ ແລ້ວກະສອງເຂດໄດ້ທີ່ບ່າວວຽງຖ່າຍລົງໃນຊ່ອງໃນຕອນນີ້ ກະເຂດຄຳຫຼ້າກັບເຂດສາວຈອຍນີ້ແຫຼະພີ່ນ້ອງເອີຍເນາະ. ເອົາພີ່ນ້ອງ ມີແຕ່ວ່າບ່າວວຽງເປີດຄລິບ ແລ້ວກະພໍດີທາງສາວຈອຍເພິ່ນໂທມາພີ່ນ້ອງເອີຍເນາະ. ຈັ່ງໃດກໍໄປຟັງນຳກັນພີ່ນ້ອງເອີຍເນາະ. ໂດຍ. ມີຄົນເຂົ້າໄປບໍ່? ຮະ? ມີຄົນເຂົ້າໄປຫາບໍ່? ມີ. ໃຜເຂົ້າໄປ? ພໍ່ແພດ ພໍ່ແພດຄືເກົ່າຫັ້ນແຫຼະ. ພໍ່ແພດເຂົ້າ. ລາວເຮັດຫຍັງຫັ້ນນະ? ເຮົາກໍອອກນີ້ ເຮົາເບິ່ງກໍຊີວິດປະຈຳວັນ ນ້ອງຈະເຮັດຫຍັງ. ເຈົ້າເຮັດຫຍັງມື້ນີ້ນະ? ບໍ່ທັນໄດ້ເຮັດຫຍັງ. ອໍ. ເອົາ ເຈົ້າບອກວ່າໃຫ້ຂ້ອຍອາບນ້ຳຖ້າ ບໍ່ແມ່ນບໍ່ຊະ? ເອົາເລີຍ ເອົາ ຕື່ນມາກໍຕ້ອງອາບນ້ຳອາບໃນເດ້ ຂ້ອຍເວົ້ານະ. ແນ່ຫັ້ນ ແຕ່ເຈົ້າບອກວ່າໃຫ້ຂ້ອຍອາບນ້ຳຖ້າ. ເອົາແລ້ວ ບ່າວວຽງ ໃຫ້ບ່າວວຽງ ເວົ້າງ່າຍໆວ່າ ອັນຕະລາຍແທ້ເອີຍ. ຕື່ນມານະໃຫ້ອາບນ້ຳອາບໃນ ຂ້ອຍວ່າ ຢ້ານວ່າຈັກໜ່ອຍມີຄົນໄປຫາ. ຜູ້ສາວອາບນ້ຳຖ້າໄດ້ບ່າວວຽງ. ບໍ່ເນາະ ໂອເຄນະ ໄດ້ຟັງໂທມາບັດບໍ່ຢາກເວົ້າເຫິງອັນນີ້. ເອົາ ອີຫຍັງອີກວະນີ້ຫະ? ເອົາ ຖາມເບິ່ງວ່າເຮັດຫຍັງມື້ນີ້ ຍັງບໍ່ໄດ້ເຮັດຫຍັງບໍ່? ອາບນ້ຳແລ້ວ. ອາບນ້ຳຮຽບຮ້ອຍແລ້ວ ຊິໄປທາງໃດບາດນີ້? ມີແຕ່ຊິໜຶ້ງເຂົ້າຫັ້ນແຫຼະ. ອາບນ້ຳຖ້າບ່າວວຽງໄປຫາບໍ່? ໜຶ້ງເຂົ້າ. ໂດຍ ແມ່ນ. ຕອນແລງເດີ. ໂດຍ ໂດຍ. ປະມານ 4 ໂມງພຸ້ນແຫຼະເນາະ ຕູ້ຊິດເນາະ ເພື່ອເອົາມືຮອດເນາະ ປະມານ 4 ໂມງ ເພາະວ່າຂ້ອຍຢູ່ນາເກັງພີ້ມື້ນີ້ນະ. ໂດຍ ໂດຍ. ໂອເຄ ໂອເຄ ຢ່າໄປຫາເລາະຫຼິ້ນເດີ. ໂດຍ. ໂອເຄ ເອົາ ພີ່ນ້ອງເອີຍເນາະ ທາງອັນນ້ອງຈອຍເພິ່ນໂທມາ. ຄຳຫຼ້າ ສະບາຍດີ. ຜູ້ສາວໂທມາເມື່ອກີ້ນີ້ ຄຳຫຼ້າເອີຍ. ໃຫ້ອາບນ້ຳຖ້າ ໄດ້ຍິນຢູ່. ໄດ້ຍິນຮອດພຸ້ນບໍ່ນະ? ປ້າ ພາຄຳຫຼ້າໄປ ເນາະ ລົມເອົາເປັນຫຍັງບໍ່? ວ່າເນາະ ຄຳຫຼ້າ ຜູ້ສາວຄຳຫຼ້າ ເວົ້າຫຼັງປານນັ້ນບໍ່ ຄຳຫຼ້າ? ກໍເວົ້າວຽງວ່າອາບນ້ຳຖ້າ. ໂອ້ຍ ຄຳຫຼ້ານີ້ຈອບຟັງອ້າຍອັນນີ້ເນາະ. ບໍ່ໄປຟັງ ໄດ້ຍິນ ໄດ້ຍິນຊື່ບໍ່? ໂດຍ. ບໍ່ໄດ້ຈອບບໍ່? ບໍ່ຈອບ. ພ້ອມບໍ່ ຄຳຫຼ້າ ພ້ອມບໍ່? ຮະ? ຊິພາຄຳຫຼ້າໄປເບິ່ງຜູ້ສາວເດ້ພີ່ນ້ອງເອີຍເນາະ. ຜູ້ສາວໂທມາຫາບ່າວວຽງແບບໂດຍຕົງເລີຍເມື່ອກີ້ນີ້ ໂທມາທາງເບີອີກເນາະ ຕູ້ຊິດເນາະ. ແມ່ນ. ເອົາແລ້ວພີ່ນ້ອງເອີຍ ເຮົາບໍ່ໄດ້ໄປຕອນເຊົ້າ ປົກກະຕິເຮົາຊິໄປຕອນເຊົ້າ ເພິ່ນຄິດຮອດຫັ້ນແຫຼະພີ່ນ້ອງ ເພິ່ນຈັ່ງໂທຫາເນາະ. ແມ່ນ. ຖ້າເພິ່ນບໍ່ຄິດຮອດ ເພິ່ນຄືຊິບໍ່ໂທຫາ. ອັນເຮັດຫຍັງວະ ບ່າວວຽງເຮັດຫຍັງຢູ່ນີ້ວະ? ນ້ອງອາບນ້ຳຖ້າໄດ້ວະ. ອາບນ້ຳຖ້າ. ພີ່ນ້ອງເອີຍ ຖ່າຍນຳກ່ອນ ຖ່າຍນຳກ່ອນເດີ ສາວກະເທີນເດ້. ໂດຍ ຖ່າຍນຳກັນນີ້ແຫຼະ. ແລ້ວຈັ່ງຊິເປີດຄລິບນຳຫຼັງ ເນາະ. ນີ້ແຫຼະພີ່ນ້ອງເອີຍ ທຳລະ ມີຫຍັງຫັ້ນນະ ເວົ້າເລື່ອງກັນຫຍັງກີ້ນີ້? ເວົ້າເລື່ອງຜູ້ສາວໂທມາ. ບໍ່ ຄຳຫຼ້າກໍໄດ້ຍິນບໍ່ກີ້ນີ້? ຄຳຫຼ້າໄດ້ຍິນ. ເຊີນດີເດີ ອາບນ້ຳຖ້າເດີ ອາບນ້ຳເດີ. ເອົາແລ້ວບາດນີ້ ພາຄຳຫຼ້າບໍ່ໄປຫາເນາະ. ຕອນແລງຊິໄປເດີວ່າ. ເອົາແລ້ວ ລາວກໍໂສດເດ້ຫາຄຳຫຼ້າ. ຂ້ອຍບອກເພິ່ນ ຄຳຫຼ້າເອີຍ ບອກເພິ່ນວ່າແຕ່ລະມື້ອະ ຕື່ນມານີ້ຕ້ອງທຳຄວາມສະອາດໂຕເອງເນາະ ອາບນ້ຳອາບໃນ ລາງເທື່ອມີຢູທູບເບີເຂົ້າໄປ ມື້ນີ້ກໍມີຢູທູບເບີເຂົ້າໄປໄດ໋ມື້ນີ້ນະ. ໃຫ້ກ້ຽງກວຍ. ແມ່ນ. ຄຳຫຼ້າກໍຄືກັນ ບໍ່ແມ່ນແຕ່ສາວຈ້ອຍເດ້ເນາະ. ແມ່ນໆ ທຸກຄົນນະ ເພາະວ່າເຮົາຊິໄດ້ ເຮົາບໍ່ໄດ້ຢູ່ຕົວຄົນດຽວເດ້ເນາະ. ແມ່ນ ເຮົາໝູ່ຄູ່ເຂົ້າມາ ຜູ້ນັ້ນຜູ້ນີ້ເຂົ້າມາກະ ມັນຈັ່ງຊິບໍ່ມາຍຸກຈຶກຊິກເນາະ. ແມ່ນ. ໜຶ່ງມາຄືສາວຈ້ອຍແຮ່ງເຕັກເດ້ ເປັນຜູ້ຍ່າຜູ້ຍິງ ກໍເຮົາຊິບອກເພິ່ນ ອາຍຸກະລຸ້ນລາວຄາວດຽວກັບເຈົ້ານີ້ແຫຼະ ແຕ່ວ່າຢາກໃຫ້ເພິ່ນປັບປ່ຽນໂຕເອງ ຖ້າເພິ່ນປັບປ່ຽນໂຕເອງໄດ້ ຖ້າເພິ່ນເລີກແອັດສະແປັດ ເຮົາກະບາງເທື່ອບາງທີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກະຊິໄດ້ເຮືອນໄດ້ຊານເນາະ. ແມ່ນ. ແຕ່ວ່າຕອນນີ້ມັນຍັງບໍ່ 100% ເວົ້າງ່າຍໆຊະ ກັບພີ່ນ້ອງ ແອັດສະແປັດນີ້ເນາະ. ກັບແອັດສະແປັດນີ້ ເຮົາກໍບໍ່ຮູ້ວ່າລາວຊິເລີກໄດ້ຫຼືບໍ່. ຄຳລາວບອກໄດ້ ຫຼືວ່າບອກງ່າຍຄືເຈົ້ານີ້ກະ ບາງທີເນາະ ອາດຈະມີ ເພາະວ່າຜູ້ໃຫຍ່ລາວ FC ລາວກໍຫຼາຍ FC ລາວກໍຫຼາຍຄືກັນ ແຕ່ວ່າຕ້ອງໃຊ້ເວລາແຫຼະ ຂອງແບບນີ້ເຮົາເຂົ້າໃຈຢູ່ແຫຼະພີ່ນ້ອງເອີຍ ມັນຕ້ອງໃຊ້ເວລາ ມັນຂຶ້ນຢູ່ກັບຈິດໃຈເຮົາແດ່ ຂຶ້ນຢູ່ກັບຈິດໃຈເຮົາແດ່ ແຕ່ເຮົາ ຖ້າເຮົາຫ່າງເນາະ ຕູ້ຊິດເນາະ. ໂດຍ. ຖ້າເຮົາຫ່າງແລ້ວເຮົາບໍ່ຄິດໃສ່ມັນ ຫາຄິດໃສ່ແນວອື່ນ ຄຳຢາກກິນນະ ກິນແນວອື່ນ ກິນນົມ ກິນເປັບຊອກເປັບຊີ ກິນແນວອື່ນແຫຼະ ຊ່ຳທີ່ເຮົາມີແຫຼະ ບໍ່ຕ້ອງຄິດໃສ່ວ່າ ກູເມື່ອຍແຫຼະ ຢາກກິນນັ້ນນີ້ນະ. ຖາມວ່າຍາກບໍ່? ກໍຍາກ ຄຳວ່າເຮົາເຮັດໃຫ້ມັນງ່າຍ ມັນກໍງ່າຍນະ ເລີກນະ. ແມ່ນ. ເພາະວ່າຂ້ອຍກໍຜ່ານມາຄືກັນ ບ່າວວຽງກໍຜ່ານມາຄືກັນ ພີ່ນ້ອງເອີຍ. ມັນ ຄູ່ມື້ນີ້ມັນບໍ່ຍາກດອກ ເພາະວ່າ ສັງຄົມລັງກຽດໃດ໋ ອັນນີ້ນະ ເວົ້າງ່າຍໆຊະ ສັງຄົມລັງກຽດ ແລ້ວກະມັນບໍ່ມີຜົນດີນະ ຊັ້ນປຸດອອກມາແຕ່ທ້ອງພໍ່ທ້ອງແມ່ ເພິ່ນກໍເອົາແອັດສະແປັດມາປ້ອນເຮົາເນາະ. ແມ່ນໆ. ກໍເປັນກຳລັງໃຈໃຫ້ເພິ່ນ ຫວັງວ່າເພິ່ນຊິນັ້ນໄດ້ ພີ່ນ້ອງເອີຍ. ເອີ້ນຄຳຫຼ້າມາ ຄຳຫຼ້າຫົວແອກໆຢູ່ພຸ້ນ ກໍເລີຍເອີ້ນມາ. ໃຄແຕ່ວ່າເວົ້າງ່າຍໆວ່າຊ່ວງນີ້ອະ ການເວົ້າການຈາຂອງລາວ ແລ້ວກະກັບທີມງານເນາະ ກັບຕາລາວກໍແບບບໍ່ກະລຸກກະລົນປານໃດເນາະ. ແມ່ນ. ຕາມທີ່ເຮົາສັງເກດເບິ່ງກໍຜິດປົກກະຕິ ຕັ້ງແຕ່ມື້ເຮົາເຂົ້າໄປວັນເດະ ໄປນຳເອື້ອຍກຶມ ເຂົ້າໄປກໍຄິດຢາກຢ້ານເດ້ ຕາລາວແບບ ເວລາເຮົາບອກສອນລາວແບບ ລາວເຊັງໃສ່ຫັ້ນນະເນາະ. ມີໄຄແນ່ມື້ນີ້ເນາະ. ແມ່ນ ໄຄແນ່ຢູ່ ຂາເຮົາເຂົ້າໄປມື້ວານນີ້ກໍເຫັນບໍ່ຊະ ໄຄແນ່ແລ້ວນະ ດຽວນີ້ນະ. ໄຄແນ່ແລ້ວກໍມີຮອຍຍິ້ມແຈ່ມໃສ ແລ້ວກໍແມ່ລາວກໍດີໃຈ ທີ່ວ່າເຮົາເຂົ້າໄປບອກໄປຫຍັງ. ຄຳຫຼ້າກໍຄືກັນ ພີ່ນ້ອງເອີຍເນາະ ກໍມີແຕ່ວ່າດຸໝັ່ນຂະຫຍັນເຮັດວຽກເຮັດຫຍັງຂອງຕົວເອງ. ບໍ່ ເພິ່ນກໍ ມັນອັນນັ້ນ ເພິ່ນກຳລັງຂຸດດິນເຂົ້າເຮືອນໄດ້ຫາກ. ແມ່ນ. ເອີ້ນ ເພິ່ນເຫັນເພິ່ນຫົວແອກໆ ແລ້ວເອີ້ນເພິ່ນມາ. ຫົວຫຍັງວະ ຫົວຊຸມອ້າຍເວົ້າວ່າ ຜູ້ສາວອາບນ້ຳຖ້າແລ້ວ. ຈັກໜ້ອຍໂລດ ເມຍຟັງບໍ່ຄັກນີ້ ວ່າຜູ້ສາວໂທຫາດີໄດ໋ນີ້ເນາະ. ເມືອນີ້ໂລນແລ້ວ ວຽງເມືອນີ້ ຕ້ອງບອກ ເວົ້າໃນຄລິບນຳໄດ໋ ໃຫ້ຄຳຫຼ້າເປັນຫຼັກຖານນຳເນາະ. ເປັນຫຼັກຖານໃຫ້ອ້າຍໄດ້ ຄຳຫຼ້າເອີຍ. ເບິ່ງ ຂ້ອຍຊິໄປເປີດຄລິບກ່ອນໄດ້ບາດນີ້ເດີ. ໂດຍ ໂດຍ. ຂ້ອຍມີແນວເວົ້າກັບຄລິບເດັກນ້ອຍ. ແມ່ນໆ. ແລ້ວຈັ່ງຊິຍ່າງໄປຫາຄຳຫຼ້າ. ໂດຍ. ມີແຕ່ຊິເອົາດິນເຂົ້າເຮືອນບໍ່? ໂດຍ. ອໍ ໂດຍ ມີແຕ່ວ່າຊິເອົາດິນເຂົ້າເຮືອນ ເພິ່ນວ່າ ພີ່ນ້ອງເອີຍເນາະ ທາງຄຳຫຼ້າ ເອົາໄປ ເອົາເຂົ້າຊ່ຳທີ່ເພິ່ນກໍ່ກ່ອນ. ໂດຍ ແລະ ບາດອັນນັ້ນແຫຼະຈັ່ງເອົາເຂົ້າອີກ ເພິ່ນມາກໍ່ອີກ ເພາະວ່າເຮົາຊິເອົາຂຶ້ນອີກຢູ່ແລ້ວ ພີ່ນ້ອງ ເຮືອນຄຳຫຼ້າ ເພາະວ່າມັນຕ່ຳ ມັນຕ່ຳແຮງ ແລ້ວກໍຊິເອົາຂຶ້ນອີກສອງກ້ອນ ໃຫ້ມັນເປັນສາມ ບໍ່ໃຫ້ມັນຕ່ຳປານໃດ ພີ່ນ້ອງ ໃຫ້ມັນພໍນັ້ນແດ່. ຈ້າງເພິ່ນບໍ່ ອັນຜູ້ອັນມາເອົາດິນເຂົ້າ ເພິ່ນຊິມາເອົາເຂົ້າຊ່ອຍເພິ່ນບໍ່? ບໍ່ໄດ້ຈ້າງ. ເອົາ ເພິ່ນຊິມາຊ່ອຍ. ໂດຍ. ລາງເທື່ອບັດນີ້ ເທື່ອບັດທີຂອງເພິ່ນເຮົາກໍຊ່ອຍ. ອໍ ບັດທີຂອງເພິ່ນເຮົາກໍຊ່ອຍເພິ່ນເນາະ. ໂດຍ. ເພິ່ນກໍຍັງມີຢູ່ເດ້. ເພິ່ນກໍຍັງຊິເຮັດຢູ່. ເພິ່ນຍັງຫຼາຍຫ້ອງເລີຍ 12 ເສົາພຸ້ນ ຂອງເພິ່ນນະເນາະ. ໂດຍ. 12 ຕົ້ນ ເພິ່ນກໍ ເຮົາກໍຊິໄດ້ຊ່ອຍເພິ່ນຢູ່ແລ້ວນະ. ໂດຍ ພີ່ນ້ອງ ເພິ່ນກໍມາຊ່ອຍເຮົາກ່ອນ. ໄຄດອກ ແຖວນີ້ເຂົາເຈົ້າຊ່ອຍກັນ ເຈົ້າເຮັດຢູ່ເຮັດກິນ ສົມມຸດວ່າເຮົາມີແນວເຮັດຢູ່ເຮັດກິນ ກໍເພິ່ນຊ່ອຍເຮັດຊ່ອຍຫຍັງຫັ້ນນະ ພີ່ນ້ອງ. ຊື້ແນວຢູ່ແນວກິນມານັ້ນ ບໍ່ຢ້ານວ່າເມື່ອຍ ພີ່ນ້ອງເອີຍ. ເຂົ້າມາພີ້ນະ ມີຄົນເຮັດໃຫ້ກິນນະ ພີ່ນ້ອງ ມີຄົນເຮັດໃຫ້ກິນ ແລ້ວກໍບໍ່ຕ້ອງຄິດຫຍັງຫຼາຍ. FC ແມ່ໆເພິ່ນນີ້ກໍ ເພິ່ນກໍຄອຍເບິ່ງຜົນສຳເລັດຂອງທີມງານຢູ່ ຂອງອ້າຍໆຢູ່ ເພິ່ນຄອຍເບິ່ງວ່າຊິພາເຮືອນຄຳຫຼ້ານີ້ລຸລ່ວງໄປດ້ວຍດີບໍ່ ພີ່ນ້ອງເນາະ. ໂດຍ. ມີແຕ່ວ່າເບິ່ງໄປເປັນກຳລັງໃຈໃຫ້ກັນ ສູ້ເຮັດວຽກເຮັດງານ ມີແຕ່ລະວັງລູກຫັ້ນແຫຼະຊ່ວງນີ້ເດີ. ໂດຍ. ຢ້ານມັນໄປຫຼິ້ນນ້ຳເດ້ ຢ້ານໄປຫຼິ້ນນ້ຳ ຢ້ານບໍ່ໄດ້ມີໜອງບໍ່ແຖວນີ້ ລະມັດລະວັງ. ເຂົາບໍ່ລົງ ແບບຫົວເຂົາຕັນນະ ບໍ່ຢາກໃຫ້ ແບບເຂົາປ່ອຍປາ ພວກເຈົ້າເຂົາຊິຮ້າຍແດ່. ເຂົາບໍ່ໄປ ເຂົາບໍ່ໄປ. ໂດຍ ເຂົາບໍ່ມີ ຢ້ານແຮງ ພີ່ນ້ອງເອີຍ ເດັກນ້ອຍກັບນ້ຳນີ້ ຜິດພາດມານະ ໂອ້ຍ ເສຍໃຈໄປຕະຫຼອດຊີວິດ. ເພາະວ່າເຮົາເຫັນມາໃນຍາມນີ້ແຫຼະ ມັນຢາກມີການຊ່າກັນ ວ່າເດັກນ້ອຍຕົກນ້ຳຕົກໃນຫຼາຍແຮງ ວ່າແຕ່ເດັກນ້ອຍ ຜູ້ໃຫຍ່ກໍຄືເມື່ອກີ້ນີ້ແຫຼ້ວ ມັນເປັນສາລະວິນເນາະ. ໂດຍ. ຢູ່ບ້ານໂພນສະຫວ່າງເມື່ອກີ້ເນາະ ຊຸມເຈົ້າໄປເບິ່ງກັນເນາະ. ເປັນໂລກ ມີໂລກປະຈຳໂຕເນາະ. ມັນມີໂລກປະຈຳໂຕຢູ່ແລ້ວເນາະ. ໂດຍ. ນ້ຳບໍ່ເລິກປານໃດຕິຄຳລະ? ບໍ່ໄດ້ເລິກນະ. ແນ່ນອນ ຊີວິດບ່ອນລົ້ມໃສ່ນະ ພໍດີເອົາມືຍ່າງລົງກັບຄານີ້. ແລ້ວມັນແບບນີ້ກັບຕະພັງຫັ້ນນະ. ພໍດີແບບ ກິ້ງບໍ່? ຕີນຢັນຊັກແບບລົ້ມ. ອໍ ແບບເວລາລົ້ມລົງແລ້ວມັນຊັກໄປແບບນີ້ບໍ່? ຕີນຢັນຕະພັງແລ້ວເຈືອກລົງຕະລຸກເລິກ. ອໍ. ກໍບໍ່ມີຕະພັງນະ ລົ້ມບົດກາງຫ້ອງນະ ບໍ່ເປັນຫຍັງ. ອໍ ຄັນວ່າແບບມີຄົນເຫັນໄວກໍຊິບໍ່ເປັນຫຍັງເນາະ. ໂດຍ. ຄັນມີຄົນເຫັນໄວກໍຊິບໍ່ເປັນຫຍັງ. ໄອ້ໂລກອັນນີ້ນີ້ ອ້າຍເຫັນນີ້ ອ້າຍຄິດຢ້ານເດ້ພີ່ນ້ອງເອີຍ ແບບດຽວກັບອັນເຫັນສາວລອຍຕອນລາວເປັນນະ ເຫັນກັບຕາສອງເທື່ອພີ່ນ້ອງເນາະ ສອງເທື່ອລາວເປັນ ປາດເຕີ ເປັນຕາຢ້ານແຮງພີ່ນ້ອງ ໄອ້ໂລກອັນນີ້ນະ ໂລກຊັກນີ້ ໂລກວ່າໝູນີ້ ເຂົາເອີ້ນໂລກລົມ ຊັກເກີເຂົ້າວ່າ. ເພາະວ່າຖ້າມີນ້ຳນີ້ ມັນຊິ ເວລາເຮົາຊັກແລ້ວມັນຊິສືບເຂົ້າເນາະ. ໂດຍ. ມັນຊິສືບເຂົ້າຫຼັງເຮົາ ແລ້ວມັນຊິເຮັດໃຫ້ເຮົາ ຫາຍໃຈບໍ່ໄດ້ ຫາຍໃຈບໍ່ໄດ້ ແລ້ວຂາດການຫາຍໃຈໄປເລີຍ ນ້ຳເຂົ້າຫູຫຼັງເດ້ຊະ. ໂດຍ. ມັນກໍຊິອັນນັ້ນເລີຍ ແຕ່ວ່າເຮົາອັນປ້ອງກັນໄວ້ ເຖິງວ່າເດັກນ້ອຍນີ້ ຖ້າເຂົາໄປສ່ຳກັນ ສ່ຳໝູ່ລູກເຈົ້ານີ້ ເຂົາໄປສ່ຳກັນນະ ຊ່ອຍກັນບໍ່ໄດ້ ໄດ້ໄດ໋ສ່ຳນັ້ນ. ຂະໜາດໃຫຍ່ກວ່າຫັ້ນກໍຍັງບໍ່ໄດ້. ແມ່ນ ແຕ່ຜູ້ໃຫຍ່ກັບຜູ້ໃຫຍ່ ນ້ຳຂວມນ້ຳບໍ່ແກ່ງຢູ່ບ້ານປີນັ້ນກໍຍັງບໍ່ຊ່ອຍກັນບໍ່ໄດ້. ບໍ່? ໂດຍ. ຮຽບຮ້ອຍ ຮຽບຮ້ອຍ. ຖືກັງກະໂທບໄປເຕັກ. ແບບມັນມີແນວແນ່ນັ້ນກໍ ຕົກລຸບຄົວເອົາ. ໃຫຍ່ເຕີບແລ້ວ. ຢູ່ໃຫຍ່ແລ້ວ. ເອີ ຍັງບໍ່ລອດຕິ? ໂດຍ. ໄປໃສ່ເບັດມື້ຄືນນີ້ນະ? ໂດຍ. ໄດ້ບໍ່? ໄດ້ປາສາມໂຕ. ສາມໂຕ. ໂດຍ. ປາຫຍັງ? ປາຫຍັງ? ຈະປາຫຍັງ? ປາຂາວບໍ່? ປາບູໂຕໜຶ່ງ. ປາບູ. ໂດຍ. ບູ ປາເສື່ອມ ບູຫັ້ນບໍ່? ປາບູກັບປາເສື່ອມ. ໂດຍ ປາຂາວ. ມື້ກ່ອນນະໄປ ມື້ກ່ອນກໍໄປເນາະ. ໄປ. ໄປຫາຢູ່ຫາກິນນີ້ ລູກນີ້ ຄັນມັນຕື່ນມານີ້ ມັນບໍ່ໄດ້ໄປທາງໃດບໍ່? ໄປປ່ານຳເຂົາເຈົ້າ. ໂອ້ ປ່ານຳເຂົາເຈົ້າ ແລ້ວກໍລາງເທື່ອກໍຕື່ນມານອນແລ້ວໄປ. ຝາກໄວ້ເນາະ. ໂດຍ. ຝາກໄວ້ ເພາະວ່າຄັນເຮົາບໍ່ຫາກໍບໍ່ມີກິນເນາະ ຄຳຫຼ້າເນາະ. ໂດຍ. ຕ້ອງຫາແຫຼະພີ່ນ້ອງເອີຍ ຄັນເຮົາບໍ່ຫານີ້ບໍ່ມີກິນ ແລ້ວກໍເພື່ອຊິໄດ້ແນວຢູ່ແນວກິນນີ້ ບໍ່ໄດ້ແມ່ນງ່າຍເດ້. ໄປເພື່ອຊິພໍກິນລາງເທື່ອ ທາງນີ້ຍັງວ່າຫາຢູ່ຫາກິນງ່າຍແດ່ ແມງແຕນກໍມີ ປາກໍຍັງວ່າມັນເຂື່ອນອັນນີ້ມັນບໍ່ໄດ້ບົກເນາະ. ໂດຍ. ມັນກໍຊິຫາປາງ່າຍ ປາທຳມະຊາດ ຍັງພໍໄດ້ຢູ່ພີ່ນ້ອງເອີຍ. ໂດຍ. ຍັງມີຮອດໜູໃຫຍ່ ຟັງເພິ່ນເວົ້ານະ ໄປຫາຂຸດຮອດໜູ ບ້ານເຮົາບໍ່ຢາກມີແລ້ວໜູໃຫຍ່. ຂອງເຂົາດົງເນາະ ທາງດົງກັບ ທາງໃດ ທາງດົງ? ທາງ ພາກພຸ້ນ. ໂດຍ ພາກທາງດຳໄປພຸ້ນ. ອໍ ລົງທາງນັ້ນ ລົງບ້ານນີ້ບໍ່? ດົງບ້ານນີ້. ເອີ ຄັນໃຜໄປກ້ານໄປຫຍັງ ຫຼາຍບ້ານ ໂຮມກັນນະ. ອໍ ໄປກ້ານໄປຫຍັງ ໄປທາງນັ້ນ. ໂດຍ. ເພິ່ນບໍ່ໄດ້ຮ້າຍບໍ່? ບໍ່ຮ້າຍ ມັນເປັນດົງ ດົງເປັນດິນໃຜດິນມັນແດ່ ແລ້ວກໍດົງອັນນັ້ນແດ່. ເວົ້າງ່າຍໆວ່າຍັງເປັນປ່າແຫຼະ ຫາຢູ່ຫາກິນໄດ້. ໂດຍ. ຢ້ານວ່າເພິ່ນບໍ່ໃຫ້ຫາຢູ່ຫາກິນຕາມປ່າ ຕາມອັນນັ້ນ. ມັນແບບເປັນປ່າຢາງບໍລິສັດ. ເອີ. ໄປໃນ. ເຂົາມາແຕ່ແຖວດົງ ແບບດິນໃຜດິນມັນ ແລ້ວເຂົາໄປກ້ານໄດ້ຢູ່ ແບບໄປກ້ານ. ອໍ ໄປກ້ານໄປຫຍັງນີ້ພໍໄດ້ເນາະ. ໄດ້. ຢ້ານວ່າຫ້າມກັນ. ພໍ່ລຸງປະເສີດມາຢູ່ບໍ່ວານ? ມາ. ມາຄູ່ມື້ນະເນາະ. ມາເທື່ອລະມື້ມາ ມື້ມາແລ້ວກໍມາ. ແລ້ວໄປລ້ຽງງົວລາວເນາະ. ໂດຍ. ລູກລາວເມືອແລ້ວບໍ່? ເມືອແລ້ວ. ເມືອພຸ້ນໃດ໋. ໂດຍ. ເມືອບ້ານຜົວໃດ໋. ເມືອແລ້ວ. ເມືອແລ້ວ. ໂດຍ. ອໍ ລາວຢູ່ສອງເຖົ້າ ລາວກັບເດັກນ້ອຍຫັ້ນບັດ. ໂດຍ. ລູກເມືອຢູ່ບ້ານຜົວແລ້ວບັດ. ເມືອບ້ານຜົວແລ້ວ. ອອກແລ້ວແຕ່ງານວຽດ. ອອກແລ້ວ. ໄປພໍໄດ້ເງິນຄ່າລົດອັນນີ້ເນາະ. ໂດຍ. ເມືອຢູ່ພຸ້ນ ບັດຍາມກ່ຽວເຂົ້າໄດ້ຊະຄຳນະ. ຈັກແຫຼະ ຈັກນຳເຂົາແຫຼະ ຍັງບໍ່ຮູ້. ເຈົ້າໄດ້ຊິໄປຊ່ອຍລາວກະເນາະ. ໂດຍ. ຍັງບໍ່ຮູ້ນຳເຂົາ ຖາມວ່າລາວໃຫ້ມາບໍ່? ໄປໄດ້ບໍ່? ຈະຖ່າຍກ່ອນກໍໄດ້. ຖາມວ່າແນວໃດຄຳນະ? ບາງເທື່ອກໍລາວໃຫ້ມາຊ່ອຍບໍ່? ໂອ້ ໃຫ້ມາຊ່ອຍກ່ຽວເຂົ້າ. ແມ່ນ. ກ່ຽວເຂົ້າແລ້ວ ອັນ ຈັ່ງອັນນັ້ນເນາະ. ຈັ່ງເມືອອີກ. ຈັ່ງເມືອອີກ. ສ່ວນຫຼາຍນະ ເຂົາເຈົ້ານັ້ນຢູ່ພຸ້ນເນາະ ເພາະວ່າມັນບໍ່ໄດ້ອັນນັ້ນ. ສ່ວນຫຼາຍເຂົາເຈົ້າຢູ່ພຸ້ນ ຫາກໍມາປີນີ້ນະ. ລາວເຮັດນາສອງເຖົ້າລາວນີ້ແຕ່ລະປີນະ. ລູກຊາຍເຂົາ ລູກຊາຍມາຊ່ອຍ. ເອົ້າ ວ່າລູກຊາຍໄປເອົາເມຍເດ້. ເອົາເມຍເຂົາ ນາເຂົາແລ້ວ ເຂົາມາຊ່ອຍ ຖ້າເຂົາ ຖ້າເຂົາແລ້ວ ແລ້ວພຸ້ນແຫຼະ. ຊັ້ນແຫຼະ ລາວຈັ່ງແພງເຈົ້ານະເນາະ ລູກລາວບໍ່ຫຼາຍເນາະ ລູກລາວບໍ່ຫຼາຍຄົນແຫຼະ ລາວອັນນັ້ນ ເຂົາມາຊ່ອຍ. ນີ້ພີ່ນ້ອງເອີຍເນາະ ກະເຮົາຢູ່ນຳເພິ່ນ ກະເຮົາກະເບິ່ງ ເພິ່ນຮັກແພງເຮົາ ເຮົາກະຮັກແພງເພິ່ນ ມີຫຍັງກະຊ່ອຍກັນ ເຮັດວຽກເຮັດງານ ຫຼືວ່າອີ່ຫຍັງກະເບິ່ງໄປຫັ້ນແຫຼະ. ລາວ ສົມມຸດວ່າລາວຍາກລາວຫຍັງ ໄປລ້ຽງງົວເບິ່ງງົວເບິ່ງຫຍັງ ກະມື້ໃດເຮົາບໍ່ມີຫຍັງກະໄປເບິ່ງ ໄປລ້ຽງງົວລ້ຽງຫຍັງໃຫ້ລາວ ວ່ານະ ເຮັດຖຽງໄກ່ຖຽງຫຍັງຄືກັນ ແບບວ່າເພິ່ນຊ່ວຍເຫຼືອເຮົາໂຕໃດກະເຮົາກະເບິ່ງເພິ່ນ. ມີອັນນັ້ນ ໝາກຄໍ້ເບິດແລ້ວບໍ່ ໝາກຄໍ້ດຽວນີ້? ເບິ່ງແລ້ວຕັ້ງແຕ່ ບໍ່ໄດ້ມີໃຜຈັດການເລີຍເນາະ ຕັ້ງແຕ່ຝົນຕົກນີ້ເນາະ. ຈັດການໝາກຄໍ້ເລີຍ. ບໍ່ມີໃຜຈັດການເລີຍຕັ້ງແຕ່ຝົນຕົກນີ້ ເພາະວ່າມັນຂ້ອນຂ້າງອັນນັ້ນນະພີ່ນ້ອງ. ບໍ່ຢາກປານໃດ. ເອົ້າ ພີ່ນ້ອງເອີຍເນາະ ກະບໍ່ຍາວຄລິບນີ້ ມີແຕ່ວ່າໃຫ້ຄຳຫຼ້າເພິ່ນໄປເອົາດິນເຂົ້າເຮືອນ ແລ້ວກະ ເພາະວ່າໃຫ້ເພິ່ນເຮັດວຽກແດ່ ພວມຝົນຢຸດຕົກ ພີ່ນ້ອງເອີຍເນາະ. ຕອນນີ້ຝົນກະຢຸດ ອີກປະມານສອງສາມມື້ກໍຄືຊິແຫ້ງແຫຼະພີ່ນ້ອງ ຖ້າມັນເປັນແບບນີ້. ຄັນມັນທຶ້ມໆລົງຄູ່ມື້ນີ້ກະບໍ່ໄຫວຄືກັນແຫຼະ ແຮງຊິເລະ. ແຕ່ວ່າໃນເດີ່ນຕົງນີ້ອະ ລົດຍັງເຂົ້າບໍ່ໄດ້ແລ້ວ ກະເຊີນແຕ່ວ່າຊິວ່າທາງໃນເດີ່ນນີ້ ເຂົ້າບໍ່ໄດ້ແລ້ວ ມັນບວມແລ້ວ. ມັນບວມແລ້ວ. ແຕ່ເດີ່ນເຮືອນບ່າວບອດເບິ່ງບໍ່ໄດ້ເປັນອັນຊົງຊິບວມ ຍັງ ຍັງຄາ ຍັງຄາໄດ້ເສຍເງິນໃຫ້ອັນລົດດຸດລົດພອດມາດຶງ. ອັນນີ້ຄືກັນແຫຼະພີ່ນ້ອງ ຍັງບໍ່ກ້າດອກພີ່ນ້ອງເອີຍເນາະ. ກະຊິປະມານນີ້ ຄລິບນີ້ກະພີ່ນ້ອງເວົ້າຫຼາຍຢາຍຫ່າງເນາະ ພຽງເນາະ ມີແຕ່ຝາກນຳ FC ກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ຄຳຫຼ້າເນາະ ຄຳຫຼ້າເນາະ. ໂດຍ ເປັນກຳລັງໃຈເບິ່ງໃນການສ້າງບ້ານສ້າງເຮືອນພີ່ນ້ອງເອີຍເນາະ. ແມ່ໆ FC ຍັງຈັບຕາເບິ່ງຢູ່ພີ່ນ້ອງເອີຍເນາະ. ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນທີ່ວ່າເຂົ້າມາໃຫ້ກຳລັງໃຈ ໃຫ້ມັນແດດມັນຫຍັງແລ້ວຈັ່ງຊິໄດ້ເຫັນຄວາມເຮຮາຂອງທີມງານເຂົ້າມາຮ່ວມກັນອີກເທື່ອໜຶ່ງພີ່ນ້ອງ. ແມ່ນໆ ຕອນນີ້ມັນຍັງບໍ່ແດດເນາະ. ກິນເຂົ້າກິນນ້ຳຢາຮ່ວມກັນນີ້ກໍດົນເຕີບແລ້ວ ຊິຮອດ 10 ກວ່າມື້ແລ້ວລະພີ່ນ້ອງເອີຍ. ນັ້ນ FC ເພິ່ນກໍ ໂອ້ຍ ວ່າເຫັນທີມງານກິນເຂົ້າຮ່ວມກັນມ່ວນ ເພິ່ນວ່າເບິ່ງແລ້ວກໍມີຄວາມສຸກ ເບິ່ງແລ້ວບໍ່ຄຽດ ເພິ່ນກໍຢາກເບິ່ງ ບໍ່ມີດຣາມາ ເພິ່ນກໍລໍຕິດຕາມຮັບຊົມເບິ່ງພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ສະບາຍດີເດີຄຳຫຼ້າເດີ ສະບາຍດີ.